ອູ້ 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 ປາຄໍ່ໃຫຍ່ ປາຄໍ່ໃຫຍ່. ຕົກແລງມາ ຫຼັງຈາກເລີກວຽກເລີກງານ ລົງມາທົ່ງໄຮ່ທົ່ງນາ ຫາໂລະໃສ່ເບັດ ຫາຢູ່ຫາກິນແບບບ້ານໆ ຄວາມສຸກມັນກະສຸດເທົ່ານັ້ນແລ້ວ. ຖ້າໃຜໄດ້ເບິ່ງຄລິບນີ້ຈົນຈົບ ອາດຊິຮູ້ວ່າຄວາມສຸກບ້ານເຮົາມັນເປັນຈັ່ງໃດ. ກະລາບທັກທາຍສຳບາຍດີທຸກຄົນ, ມື້ນີ້ຢູ່ກັບຊ່ອງສາຍພອນອີກເຊັ່ນເກົ່າເຊັ່ນເຄີຍ. ຊຶ່ງມື້ນີ້ສາຍພອນຊິພາທຸກຄົນມາໃສ່ເບັດຕາມຂອງທົ່ງໄຮ່ທົ່ງນາ. ບັນຍາກາດມື້ແລງກະຄືດີແຮງ, ຊຶ່ງມື້ນີ້ກະມີພັນໂທມານຳເນາະ, ຫຼັງຈາກທີ່ຫ່າງຫາຍກັນໄປດົນ, ຫຼັງຈາກທີ່ບໍ່ໄດ້ໄປເຮັດຄລິບນຳກັນດົນ ໂອ້ ຫຼາຍເດືອນຢູ່ໄດ໋ທຸກຄົນ. ອັນນີ້ກະຊິແມ່ນບັນຍາກາດຕາມທາງກະຄືດີແຮງ. ຫຼັງຈາກນັ້ນກະມາຮອດຈຸດໝາຍທີ່ເຮົາຈະໃສ່ແລ້ວເນາະທຸກຄົນ. ແລ້ວພັນໂທເພິ່ນກະເລີ່ມສຳຫຼວດຫາທຳເລທີ່ຈະຂຸດຫາເຫຍື່ອໄສ້ເດືອນຫັ້ນນະ. ພໍທີ່ເພິ່ນເຫັນ ເພິ່ນກະເລີ່ມເອີ້ນຫຼານອານົນເພິ່ນລົງໄປເອົາເຫຍື່ອນຳເພິ່ນເນາະທຸກຄົນ. ເບິ່ງແມ້ບັນຍາກາດຕອນແລງທຸກຄົນ, ວິວໂຄດງາມເລີຍ. ແລະແລ້ວຫຼານອານົນກັບພັນໂທເພິ່ນກະເລີ່ມຂຸດໄສ້ເດືອນ. ສາຍພອນກະເປັນຜູ້ໃຫ້ກຳລັງໃຈ, ໃຜວ່າຊິໝານກະກົດ 1 ບໍ່ໝານກະກົດ 2 ເດີທຸກຄົນ. ຊຶ່ງໝາຍທີ່ເຮົາຈະໄປໃສ່ໃນມື້ນີ້ກະຊິມີປາຄໍ່ ປາຄໍ່ໃຫຍ່ຫັ້ນນະທຸກຄົນ ຫຼື ພາສາໄທຮ້ອງວ່າປາຊ່ອນອະເມເຊີນນະ ຢອກໆ. ພວກປາດຸກປາໄຫຼອີ່ຫຍັງກະມີເນາະທຸກຄົນ, ແຕ່ປະເດັນກະຄືມັນຊິຢູ່ຢູ່ບໍ່ເບັດເຮົານະ. ຊຶ່ງໝາຍທີ່ເຮົາຈະໄປໃສ່ໃນມື້ນີ້ກະຊິມີປາຄໍ່ສ່ຳແຂນພຸ້ນແຫຼະທຸກຄົນ, ແຕ່ບັນຫາກະຄືເບັດເຮົາມັນຊິຢູ່ຢູ່ບໍ່. ຈັ່ງໃດກະໄປຕິດຕາມເບິ່ງນຳກັນເດີ. ຫຼັງຈາກທີ່ເຮົາຂຸດໄສ້ເດືອນອີ່ຫຍັງຕ່າງໆໄດ້ພໍສົມຄວນ ເຮົາກະເລີ່ມໄປຫາໝາຍທີ່ຈະໃສ່ເລີຍ. ອັນນີ້ກະຄືໝາຍທີ່ສາຍພອນວ່າຈະມາໃສ່. ພໍແຕ່ມາຮອດເທົ່ານັ້ນແຫຼະ ພັນໂທເພິ່ນວ່າເຫັນປາຄໍ່ສ່ຳແຂນພຸ້ນແຫຼະ ແລ່ນເຂົ້າໄປໃນພຸ້ນ. ແບບນີ້ກະໂອ້ເທີຫວານຈຽບໂລດແລ້ວ. ທີ່ສົງໄສກະຄືຢ້ານຈະແມ່ນນ້ອງຊາວບ້ານເຂົາເຈົ້າເນາະ, ໜ້າຈະບໍ່ແມ່ນດອກທຸກຄົນ. ຄັນແມ່ນນ້ອງຜູ້ໃດກະຂໍໂທດຂໍອະໄພເດີ ຊິແລ່ນປະອານົນພຸ້ນນະ. ຫຼັງຈາກນັ້ນພັນໂທເພິ່ນກະບໍ່ລີລໍ ແລະເລີ່ມໃສ່ໝາຍແລກເລີຍ. ເບິ່ງແມ້ບັນຍາກາດທຸກຄົນ ໂຄດງາມເລີຍ ເຫັນໄຊລຸງພຸ້ນນະ. ບັນຍາກາດທີ່ຫາຢູ່ໃສບໍ່ໄດ້ອີກແລ້ວ ນອກຈາກບ້ານເຮົານະ. ຫຼັງຈາກທີ່ເພິ່ນໃສ່ໝາຍແລກແລ້ວໆ ເພິ່ນກະຊິເລີ່ມດັກໝາຍທີສອງ ກະຈະເປັນໝາຍປາຄໍ່ໃຫຍ່ ຫຼື ປາຊ່ອນອະເມເຊີນທີ່ເຮົາວ່ານັ້ນນະ. ຫຼັງຈາກນັ້ນສາຍພອນກະເລີ່ມຫາໝາຍທີ່ສາຍພອນຈະດັກເລີຍ. ດັກເບັດໄປ ປາມັນກະໂດດໄປໂຄດຫຼາຍເລີຍປາທຸກຄົນ, ແຕ່ບໍ່ຮູ້ວ່າຕອນແລງມັນຊິກິນຢູ່ບໍ່ ໄປຕິດຕາມເບິ່ງນຳກັນ. ເບິ່ງຕາມລັກສະນະແລ້ວ ຢູ່ນີ້ຄືຊິມີອຽນ ປາດຸກອີ່ຫຍັງໂຄດຫຼາຍເລີຍຕາມເບິ່ງ. ຜູ້ໃດແດ່ມັກບັນຍາກາດແບບນີ້ກະຢ່າລືມຄອມເມັນມາບອກສາຍພອນແດ່ເດີ. ກະເລີ່ມດັກເບັດໄປເລື້ອຍໆ ແລ້ວກະເຈີຫອຍໂຄດຫຼາຍເລີຍ, ຢ້ານຫອຍມັນກິນເຫຍື່ອເຮົາກ່ອນຫັ້ນນະ. ແຕ່ກະບໍ່ເປັນຫຍັງ ເພາະວ່າເຮົາຈະໃສ່ໄປ ແລ້ວກະຈະຢາມໄປຕອນຄ່ຳນຳ. ອັນນີ້ກະຈະແມ່ນໝາຍທີສອງທີ່ສາຍພອນຈະໃສ່ເດີ. ກະຖືວ່າງາມສົມຄວນຢູ່ເດ້ໝາຍນີ້ນະ. ໂອ້ ທຸກຄົນມາເບິ່ງໝາຍນີ້ແມ້ ພັນໂທມັນໃສ່ນະ. ໂຄດງາມເລີຍ ຄືຈະມີແຕ່ປາຄໍ່. ປ່ຽນບັນຍາກາດເນາະທຸກຄົນ, ຢ້ານທຸກຄົນເບື່ອ ເພາະວ່າໄປໃສ່ແຕ່ກັບຕູນຫຼາຍ. ຫຼັງຈາກທີ່ເຮົາລົງຄລິບກ່ອນໜ້ານັ້ນ ທີ່ສາຍພອນໄປໃສ່ໃຫ້ທຸກຄົນເບິ່ງ, ທຳອິດຫັ້ນສາຍພອນຄິດວ່າຊິບໍ່ມີຄົນເບິ່ງເນາະ ເພາະວ່າຄົນເບິ່ງຫຼັກ 4-5 ພັນຫັ້ນນະ. ຈາກຕື່ນເຊົ້າຂຶ້ນມາກະມີ ວ່າຈະເປັນພວກເອື້ອຍໆ ແມ່ໆ ນ້ອງຜູ້ຍິງພຸ້ນນະ ເຂົ້າມາໃຫ້ກຳລັງໃຈເຕັມພຸ້ນນະທຸກຄົນ. ຈັ່ງໃດກະຂອບໃຈເດີ. ເອົາເປັນວ່າ ຄລິບນີ້ເອົາໃຈຜູ້ຍິງເດ້ເນາະ ເພາະວ່າມັນມີຜູ້ຍິງມາຕິດຕາມເຮົາຫັ້ນນະທຸກຄົນ. ບາງທີຜູ້ຍິງເພິ່ນອາດຊິມັກເບິ່ງຄລິບແບບໄປຊອກປາຫັ້ນນະ. ສຳລັບຜູ້ຊາຍເຮົາແລ້ວ ແນ່ນອນມັນຕ້ອງມັກຄລິບແບບກອກໃສ່ກັບຫັ້ນນະ. ສຳລັບຄລິບນີ້ເອົາໃຈແມ່ຍິງໜ້ອຍໜຶ່ງເນາະ. ນີ້ທຸກຄົນ ຫຼານອານົນເພິ່ນໝານປາຄໍ່ແລ້ວໂຕໜຶ່ງ. ໃສ່ເບັດຍັງບໍ່ແລ້ວເນາະທຸກຄົນ, ອັນຫຼານອານົນເພິ່ນເຫັນປາຄໍ່ໂຕໜຶ່ງແລ້ວເພິ່ນຈັບໄດ້ໝານເສີຍ. ແລະແລ້ວມາຫຼັງນີ້ເບັດກະຂາດເນາະທຸກຄົນ, ປາຄໍ່ໃຫຍ່ດຶງ. ໂອ້ ໂຄດເສຍດາຍເລີຍ. ຂະໜາດໃສ່ໄປທາງເທິງພຸ້ນກັບມາໄດ້ນີ້ນະ ຍັງຂາດແລ້ວເບັດນະ. ໂອ້ ເສຍດາຍເດ້. ພາກັນຢາມໜ້ອຍໜຶ່ງເນາະ, ຫຼັງຈາກນັ້ນກະຊິພາກັນໄປຂຸດຫາໄສ້ເດືອນຕໍ່ ເພາະວ່າໄສ້ເດືອນເຮົາເບິດ. ສຳລັບຄືນນີ້ກະຈະເປັນຄືນເດືອນແຈ້ງເນາະທຸກຄົນ, ບໍ່ຮູ້ວ່າຊິໝານຢູ່ບໍ່. ຫຼັງຈາກທີ່ເຮົານັ່ງພັກແປັບໜຶ່ງ ເຮົາກະຍ່າງມາຢາມເບັດ ແລ້ວກະເຫັນປາໄຫຼໂຕໜຶ່ງເນາະ, ໄຊບໍ່ໃຫຍ່ເນາະ, ໄຊປະມານນິ້ວກ້ອຍນີ້ແຫຼະ. ຫຼັງຈາກນັ້ນກະໄດ້ພາກັນຍ່າງມາຢາມເບັດທີ່ເຮົາໃສ່ໄວ້. ດຽວເຮົາມາລຸ້ນນຳກັນວ່າຊິໝານຢູ່ບໍ່, ວ່າຊິພໍໄດ້ກິນຢູ່ບໍ່. ນີ້ທຸກຄົນ ພັນໂທເພິ່ນວ່າເບັດມີອາການແລ້ວ ຄືຊິຖືກນີ້ແຫຼະເພິ່ນວ່າ. ແລ້ວກະຈົກຂຶ້ນມາກະແມ່ນປາຄໍ່ເນາະ. ແລະແລ້ວມາຫຼັງນີ້ ໂອ້ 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 ຄ່ອຍໆ ຄ່ອຍໆ ຕິດແລ້ວ ມາແລ້ວ. ໂອ້ ໂອ້ ອໍ ປາຄໍ່ໃຫຍ່ ປາຄໍ່ໃຫຍ່. ໂອ້ ມັນແດງເລືອດ ແດງເລືອດ. ແລ້ວກະໄດ້ປາຄໍ່ມາໂຕໜຶ່ງ, ແຂ້ວມັນໂຄດແຫຼມ, ບໍ່ຮູ້ຢູ່ເຂດອື່ນແຂ້ວມັນຊິແຫຼມຄືກັນບໍ່. ແລະແລ້ວມາຫຼັງນີ້ ໂອ້ ຮຽບຮ້ອຍ ປາດຸກ ປາດຸກ. ໂອ້ ໃຫຍ່ກັນເລີຍ. ລຽບຮ້ອຍທຸກຄົນ ປາດຸກໂຄດໃຫຍ່ເລີຍພວກແມ່. ຫູໆ ໝານໆກັນເລີຍມື້ນີ້. ຫຼານອານົນເພິ່ນກະດີໃຈຂະໜາດເລີຍທຸກຄົນ ເພາະວ່າເພິ່ນວ່າເປັນຄັ້ງແລກໃນຊີວິດວ່າທີ່ໄດ້ປາດຸກຫັ້ນນະໄປໃສ່ເບັດ ແລ້ວເພິ່ນກະຍິ້ມເປີຍໆໂລດແລ້ວ. ຫຼັງຈາກນັ້ນກະໄດ້ພາກັນຢາມໄປເລື້ອຍໆເລີຍທຸກຄົນ. ເບິ່ງແມ້ ຜູ້ໃດຄາອີ່ຄຳແກ້ວຢູ່ຫັ້ນໂຄດໃຫຍ່ເລີຍ. ນີ້ໝານປາດຸກອີກແລ້ວ. ວ້າວ ໝານອີກແລ້ວ ໝານອີກແລ້ວ. ນີ້ຄູ່ກັນເລີຍ ຄູ່ກັບງູເລີຍ. ໂອ້ ໂຄດໝານເລີຍ. ປາດຸກໄຊໂຄດໃຫຍ່ເລີຍທຸກຄົນ ໄຊແມ່ໄຂ່ເນາະໂຕນີ້ເນາະ. ແລະແລ້ວມາຫຼັງນີ້ ພັນໂທເພິ່ນວ່າເບັດມີອາການ ເພິ່ນວ່າ ເບິ່ງຊົງແລ້ວກໍຄືຊິແມ່ນປາຄໍ່ຫັ້ນແຫຼະ. ໂອ້ໂຫ ທຸກຄົນ ລຽບຮ້ອຍ ໝານໆກັນເລີຍມື້ນີ້ນະ. ພໍແຕ່ຍາມຂຶ້ນໄປທາງເທິງ ກັບມາທາງນີ້ກໍເບັດຂາດອີກເຊັ່ນເກົ່າເຊັ່ນເຄີຍທຸກຄົນ. ຄືວ່າເປັນຕາເສຍດາຍແທ້ວ່າ ສາມລ່າງໄດ້ເບັດຂາດມື້ນີ້ນະ. ແລະສຸດທ້າຍນີ້ກໍຂໍປິດຄລິບດ້ວຍຈັບອຶ່ງເນາະທຸກຄົນ. ເປັນຈັ່ງໃດກໍຢ່າລືມຕິດຕາມເບິ່ງຄລິບຕອນເຊົ້າວ່າເຮົາຊິໝານປາໃຫຍ່ຢູ່ບໍ່. ຄລິບນີ້ກໍຈະມີແຕ່ສ່ຳນີ້ແຫຼະທຸກຄົນ. ໄປແລ້ວ ບາຍບາຍ.